ຈະເລີນພອນອອກຕົນຍາດໂຍມທັງຫຼາຍ. ສິ່ງທີ່ສຳຄັນນີ້ກໍມີຫຼາຍອັນຫຼາຍຢ່າງເນາະ. ເງິນກໍສຳຄັນ, ຄອບຄົວກໍສຳຄັນ, ລູກເຕົ້າກໍສຳຄັນ, ແຕ່ສິ່ງທີ່ສຳຄັນທີ່ສຸດກໍຄືສຸຂະພາບ. ເພາະວ່າຫຍັງ? ເພາະວ່າຖ້າເຮົາມີເງິນ, ມີຄອບມີຄົວ, ມີແກ້ວແຫວນເງິນທອງຊັບສິນສົມບັດ, ແຕ່ສຸຂະພາບເຮົາອ່ອນເພຍ, ສຸຂະພາບເຮົາບໍ່ດີ ຫຼືວ່ານອນຢູ່ໂຮງໝໍໂຮງບານ ຫາຍໃຈແພບໆໆ ຄືປານີ້ ຖ້າພາສາບ້ານເຮົາແບບຕິດຕະຫຼົກໜ້ອຍໜຶ່ງ ກໍຄືແບບຍັງລໍແຕ່ມື້ຕາຍຫັ້ນນະ ກໍບໍ່ມີຄວາມສຸກ. ແຕ່ຖ້າເຮົາມີເງິນແລ້ວ ມີຄອບມີຄົວ ມີລົດມີບ້ານແລ້ວ ແຖມຍັງສຸຂະພາບແຂງແຮງນີ້ ໂອ້ ນັ້ນແຫຼະຄືຄວາມສຸກທີ່ແທ້ຈິງ. ຄວາມສຸກນີ້ ຖ້າມີຄອບມີຄົວ ມີລົດມີບ້ານ ມີສຸຂະພາບແຂງແຮງ ມີສິນມີທຳ ນັ້ນແຫຼະຄືຄວາມສຸກທີ່ສຸດຍອດ. ເພາະວ່າຫຍັງ? ເພາະວ່າພະອາຈານເຫັນພໍ່ຕູ້ໜຶ່ງເນາະ ແມ່ຕູ້ໜຶ່ງ ລາວຂາຍທີ່ຂາຍທາງໄດ້ ແຕ່ລາວບອກວ່າສຸຂະພາບບໍ່ແຂງແຮງ ສຸຂະພາບບໍ່ແຂງແຮງ ລາວກໍອະທິຖານວ່າ ໂອ້ ຢາກຈະຂາຍທີ່ ຢາກຈະຂາຍທາງ ພໍໄດ້ເອົາເງິນມາຮັກສາ ພໍໄດ້ເອົາເງິນມາ ແຕ່ພໍຜົນສຸດທ້າຍມາ ມີເງິນ ແຕ່ກໍສຸຂະພາບບໍ່ແຂງແຮງ. ໄປເບິ່ງຄລິບນີ້ນຳກັນວ່າ ເຈົ້າຊິໄດ້ຄຳຕອບເອງວ່າ ຖ້າມີເງິນແລ້ວ ຖ້າບໍ່ມີສຸຂະພາບມັນຊິເປັນຈັ່ງໃດ. ໄປເບິ່ງຄລິບນຳກັນ. ລວຍແລ້ວເຈົ້າຜາວົງ ເພິ່ນໄດ້ເສຍຊີວິດແລ້ວ ແຕ່ວ່າເງິນເພິ່ນໄດ້ຂາຍດິນນັ້ນຢູ່ນຳຂ້ານ້ອຍ ແຕ່ສ່ວນໃດສ່ວນໜຶ່ງ. ລາວໄດ້ຂາຍເທົ່າໃດ? ໄດ້ຂາຍ 9 ລ້ານບາດ. ແຕ່ວ່າຫາກ ອັນ ຕາຍແລ້ວ ຕາຍແລ້ວ ແຕ່ວ່າ ມື້ນີ້ກະ ອັນນີ້ແມ່ຕູ້ບຸນລວຍ ສ້າງຫ້ອງນ້ຳ ສ້າງຫ້ອງນ້ຳ 10,000 ບາດ. ໂດຍ ຄືແມ່ໃຫຍ່ນີ້ ລາວເຄີຍອະທິຖານ ໂດຍ ເຄີຍບອກວ່າຫາກວ່າໄດ້ຂາຍທີ່ຂາຍທາງເສັດຮຽບຮ້ອຍ ຈະຖວາຍສ້າງວັດກັບພະອາຈານ. ໂດຍ ເສັດຮຽບຮ້ອຍ ໄດ້ຂາຍເສັດຮຽບຮ້ອຍ ຕາຍຊ້ຳ. ບໍ່ໄດ້ໃຊ້ເງິນ. ໂອ້ ຕາຍກ່ອນ ບໍ່ໄດ້ໃຊ້ເງິນ. ໂດຍ ໂດຍ ສາທຸ ຂໍໃຫ້ດວງວິນຍານຂອງແມ່ຕູ້ນີ້ລະ ໄດ້ຮັບໄດ້ຮູ້ ມາອະນຸໂມທະນາບຸນກັບພໍ່ອອກລາວ ໄດ້ມາຖວາຍໃຫ້ພະອາຈານໄດ້ສ້າງວັດສ້າງວາແລ້ວເດີ. ໂດຍ ຂໍໃຫ້ບຸນກຸສົນນີ້ໃຫ້ຮອດໃຫ້ເຖິງດວງວິນຍານເດີ. ສາທຸ. ຢາກໃຫ້ອາຈານຢາດນ້ຳຫາເພິ່ນ. ໄດ້ ໄດ້. ອອກຕົນຍາດໂຍມເອີຍ ຢ່າງທີ່ພະອາຈານວ່າລະ ສຸຂະພາບນະສຳຄັນ. ພໍດີວ່າແມ່ໃຫຍ່ນີ້ລາວເປັນໂສ້ເນາະ ຄືແບບປ່ວຍ ຖ້າພາສາໄທເອີ້ນວ່າປ່ວຍ ພາສາລາວເອີ້ນວ່າເປັນໂສ້ ແລະຢາກຂາຍທີ່ເອົາເງິນໄປຮັກສາ ແຕ່ທີນີ້ພໍຂາຍທີ່ໄດ້ຮັກສົງຮັກສາເສັດຮຽບຮ້ອຍ ກະຄືວ່ານັ້ນລະ ພະພຸດທະເຈົ້າບອກວ່າຄວາມເກີດແກ່ຄວາມເຈັບຕາຍເນາະ ບໍ່ມີໃຜໜີພົ້ນ ກໍເລີຍເອົາໄປຮັກສົງຮັກສາເສັດຮຽບຮ້ອຍກໍບໍ່ລອດ. ເພາະວ່າຫຍັງ? ເພາະວ່າເຂົາແກ່ຊະລາແລ້ວ 80 90 ແລ້ວວ່າຊັ້ນຊະ. ກໍຄືນີ້ລະ ຄວາມເກີດແກ່ເຈັບຕາຍເນາະ ອອກຕົນຍາດໂຍມເນາະ. ກໍຂໍໃຫ້ດວງວິນຍານລາວໄດ້ຮັບໄດ້ຮູ້ວ່າພໍ່ໃຫຍ່ລາວມາເຮັດບຸນເຮັດທານຫາແລ້ວເດີ. ສາທຸ ສາທຸ. ອັນນີ້ກໍຄືສັດຈະທຳ ທຳມະທີ່ພະພຸດທະເຈົ້າຕັດໄວ້ວ່າ ເກີດແກ່ເຈັບຕາຍ ບໍ່ມີຜູ້ໃດໜີພົ້ນເນາະ. ຈະເລີນພອນ.